ບາຍດີທ່ານຜູ້ຊົມທີ່ໜ້າຮັກທຸກຄົນ. ມື້ນີ້ເຮົາຈະມາເລົ່າກ່ຽວກັບ 12 ຂໍ້ຫ້າມ ແລະ ແປດຂໍ້ຄວນເຮັດໃນເທດສະການກຸດຈີນ. ທ່ານຜູ້ຊົມຈະເຫັນວ່າເທດສະການກຸດຈີນມັນກໍຈະເປັນສີແດງ ສີແດງໝົດເລີຍເນາະ. ຍ້ອນວ່າສີແດງຫັ້ນນະ ປຽບສະເໝືອນສີແຫ່ງຄວາມນຳໂຊກ, ຄວາມມົງຄົນ, ຄວາມລ່ຳລວຍ, ຄວາມສຸກ, ເຮັງໆ, ຮັບໂຊກລາບຕະຫຼອດປີນະຈ໊ະ. ໃນມື້ນີ້ເພຈຄົນກູ້ໄພຈຶ່ງໄດ້ລວບລວມເລື່ອງລາວທີ່ກ່ຽວກັບຄວາມເປັນສິລິມົງຄົນຂອງຊາວຈີນມາຝາກ. ມາເບິ່ງວ່າຖ້າເຮົາຢາກໃຫ້ເກີດຄວາມເປັນສິລິມົງຄົນກັບຕົວເຮົາ ແລະ ຄອບຄົວ, ເຮົາຈະມີວິທີໃດແດ່ທີ່ຈະເປັນຂໍ້ປະຕິບັດ ແລະ ຂໍ້ຫ້າມ. ໜຶ່ງ, ຫ້າມເຮັດຄວາມສະອາດເຮືອນ. ຄົນຈີນຈະຖືວ່າການເຮັດຄວາມສະອາດເຮືອນຈະພາເອົາໂຊກລາບອອກໄປຈາກເຮືອນ. ສອງ, ຫ້າມຊັກເຄື່ອງ. ມີຄວາມເຊື່ອວ່າເທບພະເຈົ້າແຫ່ງນ້ຳເກີດໃນມື້ກຸດຈີນ, ດັ່ງນັ້ນການຊັກເຄື່ອງໃນມື້ນັ້ນຈະເປັນການລົບຫຼູ່ທ່ານ. ສາມ, ຫ້າມສະຜົມ ຫຼື ຕັດຜົມ. ການຕັດຜົມ ຫຼື ສະຜົມໃນມື້ນັ້ນຈະຖືເປັນການນຳຄວາມໝັ້ນຄົງອອກຈາກທ່ານ, ທົນໜາວໄປອີກມື້. ທົນໜາວໄປອີກມື້. ສີ່, ຫ້າມຮ້ອງໄຫ້ ຫຼື ເສຍນ້ຳຕາ. ມັນຈະເຮັດໃຫ້ພົບກັບເລື່ອງບໍ່ດີ ແລະ ເສຍໃຈໄປຕະຫຼອດປີ. ຫ້າມເດີ້. ຫ້າ, ຫ້າມຊື້ເກີບໃໝ່. ຄຳວ່າເກີບໃນພາສາຈີນອອກສຽງຄືກັບສຽງຖອນຫາຍໃຈ. ຄົນຈີນເລີຍເຊື່ອວ່າມັນເປັນລາງບໍ່ດີ. ຫົກ, ຫ້າມກິນເຂົ້າປຽກເຂົ້າ ຫຼື ຈົກ. ການກິນຈົກໃນວັນກຸດຈີນ ເໝືອນເປັນການຂັດຂວາງບໍ່ໃຫ້ຕົວເອງລ່ຳລວຍ. ເປັນຈັ່ງໃດເນາະ ຫົກຂໍ້ທີ່ເຮົາເວົ້າມາ ທຸກທ່ານເຮັດໄດ້ບໍ່? ເຈັດ, ຫ້າມເວົ້າຄຳຫຍາບ ຫຼື ທະເລາະເບາະແວ້ງກັນ. ມື້ນີ້ນ້ອງຂໍ, ການເວົ້າໃນສິ່ງບໍ່ດີ ບໍ່ວ່າຈະຄຳຫຍາບ, ຂີ້ຕົວະ, ເຮົາຂໍແນະນຳໃຫ້ຢຸດ, ເພາະຈະນຳຄວາມໂຊກຮ້າຍມາໃຫ້ຕະຫຼອດປີ, ລວມເຖິງການຜິດຖຽງກັນ. ແປດ, ຫ້າມເຂົ້າໄປໃນຫ້ອງນອນຂອງຄົນອື່ນ. ຄວາມເຊື່ອນີ້ລະບຸຊັດວ່າ ຫາກເຂົ້າໄປໃນຫ້ອງຄົນອື່ນຈະເຮັດໃຫ້ໂຊກຮ້າຍ. ເກົ້າ, ຫ້າມໃສ່ຊຸດຂາວ. ຄົນຈີນເຊື່ອວ່າການສວມເສື້ອສີຂາວດຳ ໝາຍເຖິງລາງຮ້າຍ. ດັ່ງນັ້ນເຮົາຈະເຫັນວ່າມື້ນີ້ຄົນຈະສວມເສື້ອຜ້າສີແດງ, ເພາະສີແດງຈະນຳຄວາມໂຊກດີມາໃຫ້. 10, ຫ້າມເຮັດຂອງແຕກ. ເມື່ອໃດທີ່ມີຄົນເຮັດຂອງແຕກ, ບໍ່ວ່າຈະເປັນຖ້ວຍ, ຈານ, ຈອກ ຫຼື ອື່ນໆ, ໝາຍຄວາມວ່າລາງຮ້າຍກຳລັງຈະມາເຢືອນ, ຄອບຄົວແຕກແຍກ ຫຼື ມີຄົນເສຍຊີວິດ. 11, ຫ້າມໃຊ້ຂອງມີຄົມ. ວ່າກັນວ່າຫາກໃຊ້ຂອງມີຄົມຈະຖືເປັນການຕັດຄວາມໂຊກດີອອກໄປ. ດັ່ງນັ້ນ, ຫ້າມໃຊ້ຂອງມີຄົມນະຈ໊ະ. ແລະ ຂໍ້ສຸດທ້າຍ, ຂໍ້ທີ 12, ຫ້າມໃຫ້ຢືມເງິນ. ເລື່ອງນີ້ສຳຄັນໃດ໋, ເພາະວ່າເຮົາກໍບໍ່ມີໃຫ້ຢືມຄືກັນ. ຫຍອກ. ຄວາມຈິງຄື ຫ້າມໃຫ້ຢືມເງິນໃນວັນກຸດຈີນ, ຈະເຮັດໃຫ້ມີແຕ່ຄົນມາຢືມເງິນຕະຫຼອດ ແລະ ຫາກໃຜຕິດເງິນເຮົາ, ຜູ້ນັ້ນຈະມີໜີ້ສິນຕະຫຼອດປີ. ເປັນຈັ່ງໃດ 12 ຂໍ້ທີ່ເຮົາເວົ້າມາ ທ່ານຈື່ກັນໄດ້ບໍ່? ຍັງເຫຼືອອີກແປດຂໍ້ທີ່ຄວນເຮັດໃນເທດສະການກຸດຈີນເນາະ, ໄປຮັບຊົມກັນເລີຍ. ໜຶ່ງ, ໄຫວ້ເຈົ້າທີ່, ໄຫວ້ບັນພະບຸລຸດ, ໄຫວ້ຜີບໍ່ມີຍາດ. ຕາມທຳນຽມຄົນຈີນ, ທຸກບ້ານຈະຕ້ອງໄຫວ້ເຈົ້າໃນຊ່ວງເທດສະການກຸດຈີນ, ໂດຍເຊື່ອວ່າການໄຫວ້ເຈົ້າທີ່, ການໄຫວ້ບັນພະບຸລຸດ ຈະນຳຄວາມສຸກມາສູ່ຄອບຄົວຂອງຕົນ. ສອງ, ເຮັດພິທີຮັບໄຊສິງເອຍ. ເທບພະເຈົ້າໄຊສິງເອຍ ຄືເທບພະເຈົ້າແຫ່ງໂຊກລາບ, ໃຫ້ຄຸນທາງດ້ານເງິນທອງ ແລະ ຊັບສິນ, ຖືເປັນເທບພະເຈົ້າທີ່ມີຄວາມສຳຄັນທີ່ສຸດໃນບັນດາຊາວຈີນ. ສາມ, ປະດັບຕຸຍລຽງໃນບ້ານ. ຕຸຍລຽງ ຄືຄຳກອນອວຍພອນປີໃໝ່, ເຊິ່ງເປັນຄຳກອນຄວາມໝາຍດີໆ ທີ່ນິຍົມນຳມາປະດັບພາຍໃນບ້ານ ເຊັ່ນ ລ່ຳລວຍ, ມີເງິນທອງ, ສຸຂະພາບແຂງແຮງ, ໂຊກດີ, ຄ້າຂາຍລ່ຳລວຍ ເປັນຕົ້ນ. ຫ້າ, ໃສ່ເສື້ອຜ້າໃໝ່ໆ ສີສັນສົດໃສ, ສີແດງກັບສີທອງ ເປັນສີທີ່ນິຍົມຂອງຄົນຈີນ ເພາະເປັນສີແຫ່ງຄວາມສຸກ ແລະ ຄວາມມົງຄົນ. ໂດຍການໄດ້ສວມເສື້ອຜ້າໃໝ່ນີ້ ຈະຖືເປັນການນຳແສງສະຫວ່າງສົດໃສມາໃຫ້ກັບຜູ້ສວມໃສ່. ຫົກ, ວັນລວມຍາດກິນເຂົ້າ. ເຈັດ, ອວຍພອນຜູ້ໃຫຍ່ດ້ວຍໝາກກ້ຽງສີ່ລູກ. ການໄປຫາຜູ້ໃຫຍ່ເປັນເລື່ອງທີ່ຄົນຈີນປະຕິບັດ ດ້ວຍການນຳໝາກກ້ຽງສີ່ໜ່ວຍໄປໃຫ້, ພ້ອມກັບອວຍພອນໃຫ້ສຸຂະພາບແຂງແຮງ, ແລ້ວຜູ້ໃຫຍ່ກໍອວຍພອນໃຫ້ເຮົາກັບຄືນ. ແປດ, ຮັບອັ່ງເປົາ. ເລື່ອງນີ້ສຳຄັນຫຼາຍ. ຕອນເຮົາເປັນເດັກນ້ອຍ, ເຮົາກໍຖ້າແຕ່ມື້ນີ້ມື້ດຽວ, ແຕ່ພໍເຮົາໃຫຍ່ຂຶ້ນ, ທຸກຢ່າງກໍຈະປ່ຽນ. ເຮົາຕ້ອງເອົາເງິນໃສ່ຊອງແດງໃຫ້ເດັກນ້ອຍ, ແຈກຄົນທີ່ອາຍຸໜ້ອຍກວ່າ, ເພາະຖືວ່າຈະເປັນການທຳໃຫ້ເຮົາໄດ້ເງິນທອງກັບມາຫຼາຍຂຶ້ນກວ່າເກົ່າ. ຈົບຮຽບຮ້ອຍເນາະ ເລື່ອງລາວທີ່ເຮົາຕ້ອງປະຕິບັດ, ລວມເຖິງຂໍ້ຄວນຫ້າມ ແລະ ຂໍ້ຄວນເຮັດໃນມື້ກຸດຈີນ. ແລະ ສຸດທ້າຍນີ້ ຂໍຝາກກົດໄລກົດແຊເປັນກຳລັງໃຈໃຫ້ແດ່. ຂໍຂອບໃຈເດ້.